ຈົບການແຂ່ງຂັນ, ທີມຊາດລາວ U17 ເຮັດໄດ້ບຽດຊະນະທີມຊາດຟີລິບປິນ 4 ປະຕູຕໍ່ 3. ທີມຊາດລາວໄດ້ປະຕູຈາກ ພຸດພະໄຕ ຈັນທະລັງສີ ນາທີທີ 2, ອານຸສິດ ປະດິດສອງ ປະຕູນາທີທີ 45+2 ກັບນາທີທີ 56 ແລະ ອະນຸຊາ ສິລິປັນຍາ ນາທີທີ 90. ຖືວ່າເຮັດໄດ້ດີພໍສົມຄວນເນາະ ສຳລັບທີມຊາດລາວໃນນັດນີ້ເນາະ. ໂອ້ໂຫ ຖືວ່າແຟນບອກແຟນບານນີ້ ດີໃຈກັນກຶ້ມເລີຍທີດຽວນະ. ບາງຄົນກໍບອກວ່າເດັກລາວໄດ້ແຊ້ມໂລກແລ້ວນະ ຢ່າໄຫ້ນ້ອຍໆນະຕິ ສູ້ໆ. ບາງຄົນກໍວ່າດີໃຈ ແລະ ຊົມເຊີຍ ສູ້ໆ. ໂອ້ໂຫ ເບີ 9 ລຸ້ນດຽວກັບຂ້ອຍ ເຢ້ ເພິ່ນວ່າ ມັນຕ້ອງຈັ່ງຊີ້. ກໍປະທັບໃຈຢູ່ເນາະ ແຕ່ຄືເສຍປະຕູຫຼາຍແທ້ເນາະ ເພິ່ນວ່າ. ຈົບເຄິ່ງເວລາ ພະມ້າສະເປມີກັບໄທ ພະມ້າບຸກໄທໂຄດມັນ. ເພິ່ນໜ້າຈະເວົ້າເຖິງຄູ່ລະຫວ່າງທີມຊາດໄທພົບກັບທີມຊາດມຽນມານະ ໂຕນີ້ນະ. ນັດນີ້ຖືວ່າເຮັດໄດ້ດີຫຼາຍເນາະ ສຳລັບທີມຊາດລາວ ຂຶ້ນນຳໄວເລີຍນະ ຕັ້ງແຕ່ນາທີທີ 2 ເລີຍ. ໄດ້ປະຕູຈາກເບີ 11 ນີ້ ພຸດທະໄຕ ຈັນທະລັງສີນີ້. ໂອ້ໂຫ ພໍຈົບເຄິ່ງເວລາທຳອິດນີ້ ທີມຊາດລາວສະເໝີກັບທີມຊາດຟີລິບປິນ 2 ປະຕູຕໍ່ 2 ເນາະ. ຕໍ່ມາອານຸສິດ ປະດິດ ເໝົາຄົນດຽວສອງປະຕູເນາະ ພາທີມຊາດລາວແຊງຂຶ້ນນຳອີກຄັ້ງ 3 ປະຕູຕໍ່ 2 ນາທີ 56 ເນາະ. ຕໍ່ມາເນາະ ທີມຊາດລາວແຊງຂຶ້ນນຳອີກຄັ້ງເນາະ ຈາກອະນຸຊາ ສິລິປັນຍາ ຍິງປະຕູທີ 4 ໃຫ້ກັບທີມຊາດລາວນະ. ແລ້ວກໍຈົບການແຂ່ງຂັນເນາະ ທີມຊາດລາວ U17 ເຮັດໄດ້ເນາະ ບຽດຊະນະຟີລິບປິນ 4 ປະຕູຕໍ່ 3. ໂອ້ໂຫ ຖືວ່າສຸດມັນເນາະ ຍິງກັນແບບກັບໄປກັບມາເນາະ. ສ່ວນອີກຄູ່ເນາະ ກຸ່ມ B ດຽວກັນນະ ຄູ່ລະຫວ່າງທີມຊາດໄທພົບທີມຊາດມຽນມານີ້ ໂອ້ໂຫ ນັດ ຕັ້ງໜຶ່ງເນາະ ຫຼືວ່າເຄິ່ງແລກນີ້ສະເໝີກັນເນາະ ຍິງກັນບໍ່ໄດ້ເລີຍ. ຕໍ່ມາຂະໜາດເນາະ ມຽນມານີ້ບຸກທາງ ສ່ວນຫຼາຍນີ້ທາງປີກຂວາເນາະ ເຫັນໆຢູ່ ແລະກໍມາໄດ້ປະຕູ. ຜິດຫວັງເນາະ ສຳລັບແຟນບານນະ ແຕ່ກໍບໍ່ເປັນຫຍັງນະ ນັດຕໍ່ໄປເຈີທີມຊາດລາວນີ້ ມັນແນ່ນອນ.